freedom, give me fire, give me reason, take me higher. See the champions take the field now. Unify us, make us feel proud. In the streets, our heads are lifting as we lose our inhibition. Celebration, it surrounds us. Every nation, all around us, singing forever young, singing songs underneath the sun. Let's rejoice in the beautiful game. And together at the end of the day, we all say, when I get older, I will be stronger. They'll call me freedom, just like a waving flag. I get older, I will be stronger. They'll call me freedom, just like a waving flag. So wave your flag, now wave your flag, now wave your flag. Oh, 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 Give you freedom, give you fire, give you reason, take you higher. See the champions take the field now. Unify us, make us feel proud. In the streets, our heads are lifting as we lose our inhibition. Celebration, it surrounds us. Every nation, all around us, singing forever young, singing songs underneath the sun. Let's rejoice in the beautiful game. And together at the end of the day, we all say, when I get older, I will be stronger. They'll call me freedom, just like a waving flag. I get older, I will be stronger. They'll call me freedom, just like a waving flag. So wave your flag, now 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 wave your flag, wave your flag. We all say, when I get older, I will be stronger. They'll call me freedom, just like a waving flag. I get older, I will be stronger. They'll call me freedom, just like a waving flag. So wave your flag, now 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 wave your flag, wave your flag. And everybody move. ຖືວ່າສະໜາມສອງເລີ່ມຕົ້ນແລ້ວເນາະ, ສະໜາມທີໜຶ່ງກຳລັງກະກຽມ. ຄູ່ຕໍ່ໄປໃຫ້ກະກຽມເນາະ, ຄູ່ຕໍ່ໄປສະໜາມທີໜຶ່ງ ແຈັກສະປອດ ເພອອບ ພົບກັບໄວລຸ້ນຊ່າງໄຟ. ສະໜາມທີສອງ FC ນາຍືງ ພົບກັບວັນລາ X69 ເນາະ, ໃຫ້ກະກຽມ. ສຳລັບສະໜາມທີສອງ ຖືວ່າຈົບເຄິ່ງເວລາທີໜຶ່ງເນາະ ຖືວ່າທັງຄູ່ຍັງສະເໝີກັນຢູ່ 0 ຕໍ່ 0. ສະໜາມທີໜຶ່ງ ນ້ຳປາຫວານ ຖືວ່າອອກນຳໄປ 2 ປະຕູຕໍ່ 0. ຖືວ່າຄູ່ເສິກສາຍເລືອດເນາະ ສະໜາມທີສອງ ສບ ຢູໄນເຕັດ ທີເອັນເອ ຖືວ່າຕ້ອງໂຄຈອນມາເພລອອຟຕັດເຊືອກກັນ. ສຳລັບສະໜາມທີສອງເນາະ ຄູ່ຕໍ່ໄປ ໃຫ້ກະກຽມພ້ອມເນາະ ວັນລາ M69 ພົບກັບ FC ນາເຍືອງ ລໍຖ້າສະໜາມທີສອງ. ສ່ວນສະໜາມທີໜຶ່ງ ໄວລຸ້ນຊ່າງໄຟ ແຈັກສະປອດເນາະ ໃຫ້ກະກຽມ. ສຳລັບໂປຣແກຣມຮອບແປດທີມເນາະ ຖືວ່າທີມທີ່ໄປລໍຖ້າກໍທີໜຶ່ງສາຍ A ປັນຍາຢູໄນເຕັດ XKS ສະປອດເນາະ ລໍຖ້າທີສອງຂອງສາຍ C. ມາລຸ້ນນຳກັນລະຫວ່າງວັນລາ ຫຼື FC ນາຍາງເນາະ ທີມໃດຈະເຂົ້າໄປພົບກັບປັນຍາຢູໄນເຕັດ XK ສະປອດ. ສ່ວນທີໜຶ່ງຂອງສາຍ B BM ສະປອດ ລໍຖ້າພົບອັນດັບສອງຂອງສາຍ B ຖືວ່ານ້ຳປາຫວານ ຫຼື ເມືອງຊຽງລົດເຊົ່າເນາະ ທີມໃດຊະນະຈະໄປພົບກັບທີໜຶ່ງຂອງສາຍ D. ສຳລັບ LS ທີໜຶ່ງຂອງສາຍ C ລໍຖ້າຄູ່ລະຫວ່າງທີສອງຂອງສາຍ A ສບ ຢູໄນເຕັດ ຫຼື TNA ເນາະ ທີມໃດເຂົ້າໄປຈະໄປພົບກັບທີມ LS. ສ່ວນເອັນເຈ ລໍຖ້າພົບຄູ່ລະຫວ່າງໄວລຸ້ນຊ່າງໄຟ ຫຼື ແຈັກສະປອດເນາະ ເອັນເຈ ເອັກ ເອັກ ອະນຸໄຊ ອະສັງຫາ. ແຕ່ວ່າສະໜາມທີສອງເນາະ ສວ ຂຶ້ນນຳ ທີເອັນເອ ຢູ່ 1 ປະຕູ. ແຕ່ວ່າ ທີເອັນເອ ເນາະ ນຳທີມໂດຍ ເມສຊີໂຕ. ສົດໃສເນາະ ເຂົ້າໄປເປັນທີສອງ. ຖືວ່ານ້ຳປາຫວານຈະເຂົ້າໄປ ຖ້າວ່າຊະນະແລ້ວຈະເຂົ້າໄປພົບກັບບີເອັມ. ໂອ້ ຖືວ່າມັນແນ່ນອນ. ຖືວ່າສະໜາມສອງ ສບ ຂຶ້ນນຳເປັນ 2 ປະຕູຕໍ່ 0 ຖືວ່າໂອກາດເຂົ້າຮອບກໍຖືວ່າຄ່ອນຂ້າງມີສູງເນາະ. ແຕ່ກະບານເລີຍມົນໆເນາະ ຮອບແປດທີມບໍ່ເຂົ້າໃຜອອກໃຜ. ໂອ້ ນ້ຳປາຫວານເນາະ ແຮງເຕີມ ແຮງເຕັມເນາະ ສີ່ ໂອ້ໂຫ ເກືອບໄປ ສບ. ເອົາ ເຂົາຫຼິ້ນແລ້ວເນາະຕອນນີ້ ທີມນີ້ຕ້ອງຍິງປະຕູມາໄວ. ຖືວ່າສະໜາມ 2 ສບ ກໍໜີຫ່າງໄປເປັນ 3 ປະຕູຕໍ່ 0. ສະໜາມທີ 1 ກໍຖືວ່າຈົບໄປເນາະ ນ້ຳປາຫວານຈຽບ ເພິ່ນວ່າ 4-0 ເມືອງຊຽງລົດເຊົ່າເນາະ ຖືວ່າຈອດຮອບເພລອອຟ. ເອົາ ວ່າກັນໃໝ່ລາຍການໜ້າ ແຕ່ລະທີມມາດີທີ່ສຸດ. ສະໜາມ 2 ຕອນນີ້ຖືວ່າ ສບ ກໍສະບາຍແລ້ວເນາະ ສບ ສະບາຍ ສາມລູກ ແຕ່ຈະງານໜັກເນາະໃນຮອບແປດ. ເອົາ TNS ກໍຖືວ່າເປັນທີມນ້ອງໃໝ່ເຂົ້າໃໝ່ເນາະ ຫາປະສົບການ ເປັນທີມສາຍເລືອດ. ໂອ້ ບານລົງສວຍຕອນນີ້ ອ້ອຍ ອ້ອຍສະຫຼັບຂາ ໂອ້ ສົ່ງໃຫ້ເລ່ນກັບໂດນາ. ໂອ້ ສບ ລົງແລ້ວບາດນີ້. ຖືວ່າຈົບເກມເນາະ ສບ ເອົາຊະນະ TNA ໄປດ້ວຍສະກໍ 3 ປະຕູຕໍ່ 0 ສບ ເຂົ້າຮອບເປັນອັນດັບ 2. ຄູ່ຕໍ່ໄປ ວັນລາ X69 ພົບກັບ FC ນາເຍືອງ ເປັນຄູ່ສຸດທ້າຍຂອງຮອບເພລອອຟ. ຖືວ່າແຈ້ງຂ່າວດີເນາະ ສຳລັບທີມທີ່ໄດ້ເຂົ້າຮອບແປດທີມເນາະ ທາງຄາສເບີກຈະແຈກເບຍໃຫ້ທີມລະຫົກກະປ໋ອງເນາະ. ໂອ້ ສບ ບໍ່ພໍເພິ່ນວ່າ ທີມໃດເຂົ້າຮອບແປດທີມຮັບໄປເລີຍເນາະ ຫົກກະປ໋ອງ. ຂອບໃຈນຳທາງບໍລິສັດຄາສເບີກເນາະ ທີ່ອຸປະຖຳເນາະ ເຄື່ອງດື່ມໃຫ້ກັບບັນດາທີມທີ່ໄດ້ເຂົ້າຮອບແປດທີມ. ສບ ນີ້ ບ່າວວີກໍຈັດໄປແລ້ວສອງກະປ໋ອງ ອ້ອຍສອງກະປ໋ອງ. ເນາະ ຖືວ່າຄູ່ເພລອອຟ ຄູ່ສຸດທ້າຍ ເລີ່ມຕົ້ນແລ້ວ. ມາເບິ່ງລະຫວ່າງແຈັກສະປອດ ໄວລຸ້ນໄຟຟ້າເນາະ ທີມໃດຈະເຂົ້າເປັນທີມທີສາມ. ຖືວ່າເຂົ້າໄປແລ້ວເນາະ ສອງທີມ ສບ ແລະ ນ້ຳປາຫວານ. ແຕ່ວ່າສະໜາມໜຶ່ງເນາະ ແຈັກສະປອດໄດ້ປະຕູຂຶ້ນນຳໄວລຸ້ນໄຟຟ້າໜຶ່ງປະຕູ. ຖືວ່າແລ້ວ ເບຣກປະມານ 15 ນາທີເນາະ ໃຫ້ນັກກິລາທີ່ຫາກະແຂ່ງແລ້ວໄດ້ຟື້ນໂຕ ວ່າ 15 ຫາ 20 ນາທີ ແລະ ຈະເລີ່ມແຂ່ງຂັນໃນຮອບແປດທີມ. ສຳລັບລາຍການມື້ນີ້ນະ ຖືວ່າເປັນລາຍການມາລາທອນເນາະ ມື້ດຽວ 16 ທີມ. ເພາະສະນັ້ນ ນັກກິລາຄູ່ຝຶກແຕ່ລະທີມຕ້ອງມີການໝູນວຽນນັກກິລາຕົນເອງເນາະ ເພື່ອຈະໄດ້ເຕະໄດ້ດົນໄດ້ນານເນາະ ເຕະດົນ. ມາເບິ່ງວ່ານັກກິລາຜູ້ໃດທີມໃດຈະຟິດກວ່າເນາະ ຈະຟິດກວ່າ ຈະທົນກວ່າ. ແຈັກສະປອດຍັງຂຶ້ນບານມາ ຫຼືວ່າເປັນບານອອກໄປ. ຖືວ່າສີເສື້ອເພິ່ນນີ້ອອກແບບມາໃໝ່ເລີຍເນາະ ຫຼອກຄູ່ຕໍ່ສູ້ບໍ່ແລ້ວ ຫຼອກທີມຕົນເອງອີກ. ມີຫ່າງອອກໄປເປັນສອງປະຕູ ຈາກການຍິງຂອງນ້ອຍ ເບີ 11 ເນາະ ເລ່ນຊິງກັນກັບເບີ 10 ໂອ້ ສວຍງາມເນາະ. ເອົາ ເຮັດໃຫ້ ຖືວ່າເພີ່ມຄວາມໝັ້ນໃຈຂຶ້ນມາອີກ. ແຕ່ວ່າຢ່າປະໝາດເນາະ ນັດລ່າສຸດກໍຖືວ່ານຳ 3-1 ຖືກຕີສະເໝີ. ປະທານແຈັກຖືວ່າເຈັບຫົວເລີຍ. ສຳລັບໂປຣແກຣມການແຂ່ງຂັນລື່ນບານເທບປັນຍາຂອງພວກເຮົາ ຄາດກະວ່າຈະຈັດຢູ່ໃນຊ່ວງປະມານເດືອນ 8 ເນາະ ແຕ່ວ່າຈະມີນັກກິລາປະເພດໃດທີ່ສາມາດລົງຫຼິ້ນໄດ້ ພວກເຮົາຈະອັບເດດໃຫ້ບັນດາທ່ານເນາະ ທຸກໆທີມຮັບຊາບ ເພື່ອໄດ້ກະກຽມນຳກັນ. ຖືວ່າຈະເປັນຊ່ວງຫຼັງເທດສະການບານໂລກນະ ອາດຈະມີລາຍການດີໆອີກລາຍການໜຶ່ງ. ມາເບິ່ງລະບຽບວ່າຈະໃຫ້ນັກເຕະດີກຣີລະດັບໃດຫຼິ້ນເນາະ. ສຳລັບທີມໃດເນາະທີ່ຢາກເບິ່ງເທບໄຮໄລໂຕເອງເນາະ ຫຼືວ່າການໄລຟ໌ສົດເນາະ ສາມາດໄປເບິ່ງຄືນໄດ້ທີ່ທາງ ຈະມີທຸກໆຄູ່ເນາະ ທຸກໆທີມ ທີ່ພວກເຮົາໄດ້ທຳການໄລຟ໌ສົດຜ່ານທາງເຟສບຸກ. ຖືວ່າຫຼັງຈາກຈົບທັງສອງຄູ່ເນາະ ຈະພັກເບຣກ ເພື່ອໃຫ້ນັກກິລາໄດ້ຟື້ນຄືນຮ່າງກາຍເນາະ ຄາດວ່າຈະບໍ່ເກີນຢູ່ 16 ໂມງ 30 ເນາະ ຈະສືບຕໍ່ເລີ່ມແຂ່ງຂັນໃນຮອບແປດທີມ. ມາລຸ້ນກັນເນາະວ່າຄັ້ງລາຍການ 16 ທີມຄັ້ງນີ້ຈະຕົກເປັນຂອງທີມໃດ. ເອົາ ມາລຸ້ນກັນເນາະ ໄວລຸ້ນໄຟຟ້າເນາະ ໄວລຸ້ນໄຟຟ້າຈະພິກກັບຄືນມາໄດ້ຫຼືບໍ່? ຖືວ່າເຄີຍເຈີກັນມາແລ້ວເນາະ ໃນນັດທີໜຶ່ງ ຖືວ່າແຈັກກໍຖືວ່ານຳໄປກ່ອນ 3 ປະຕູຕອນນັ້ນ ແຕ່ວ່າໄຟຟ້າ ໄວລຸ້ນໄຟຟ້າມາຕີສະເໝີໄດ້ ຕີຈຸດໂທດ. ຈະເປັນໜັງມ້ວນເກົ່າຫຼືບໍ່ ຫຼືຈະເປັນມ້ວນໃໝ່? ແຈັກສະປອດຈະໃຫ້ຄຳຕອບໃນນັດນີ້. ຖືວ່າເປັນ ຖືວ່າເປັນວຽກໜັກຂອງແຈັກເນາະ ຕ້ອງໄດ້ເຮັດການບ້ານໃຫ້ດີ. ທີມນີ້ເຄີຍຕາມຕີສະເໝີມາແລ້ວ ຈະປະໝາດອີກບໍ່ໄດ້. ຖືວ່າເອເຈ ເອກອະນຸໄຊ ກໍຖືວ່າມາສັງເກດເບິ່ງເນາະ ສັງເກດເບິ່ງທີມທີ່ຈະເຂົ້າໄປພົບກັບຕົນເອງໃນຮອບແປດທີມ. ເອເຈວ່າຫວານຈຽບ. ເອົາ ບໍ່ແນ່ເນາະ ຮອບແປດທີມ ບານໜ່ວຍມົນໆ ຖືວ່າຈົບ. ຈົບເຄິ່ງເວລາທີໜຶ່ງເນາະ ຖືວ່າແຈັກສະປອດອອກນຳຫ່າງໄປ 2 ປະຕູຕໍ່ 0. ສະໜາມທີສອງເນາະ ດຽວເຮົາຈະອັບເດດໃຫ້ບັນດາທ່ານຮັບຊາບເນາະ. ສຳລັບສະໜາມທີສອງເນາະ ກໍຖືວ່າຈົບເຄິ່ງເວລາທີໜຶ່ງ ວັນລາ X69 ອອກນຳ FC ນາເຍືອງຢູ່ 1 ປະຕູ. ສຳລັບສະໜາມທີສອງກຳລັງຈະເລີ່ມແຂ່ງຂັນໃນເຄິ່ງເວລາທີສອງ ສະໜາມທີໜຶ່ງເນາະ ຈະແຂ່ງໃນເຄິ່ງເວລາທີສອງ. ເອົາ ມາເບິ່ງນຳກັນເນາະ ໃນເຄິ່ງເວລາທີສອງ ໄວລຸ້ນໄຟຟ້າ ຈະມີປາຕິຫານໄດ້ອີກຄັ້ງຫຼືບໍ່? ທີມນີ້ເຄີຍເຈີກັນມາແລ້ວນັດທີໜຶ່ງເນາະ ຖືວ່າສະເໝີກັນຢູ່ 3 ຕໍ່ 3 ດວນຈຸດໂທດ. ແຈັກເປັນຝ່າຍຊະນະເນາະ. ມາພົບກັນໃນຮອບເພລອອຟ ແຈັກຍັງນຳຢູ່ 2 ປະຕູ ແຕ່ວ່າແຈັກຈະບໍ່ໃຫ້ເກີດປາຕິຫານຄືເກົ່າ. ຂຶ້ນໄປທາງດ້ານຊ້າຍ ແຈັກ ໄວລຸ້ນ ໂອ້ ຍິງໄປຖືກຜູ້ຮັກສາປະຕູ ເປັນບານອອກຫຼັງ. ຫັກຈັງຫວະນີ້ ມີໂອກາດຍິງ ຍັງບໍ່ເຂົ້າກອບ. ຖືວ່າແຈັກສະປອດກໍຖືວ່າຍັງຄຸມເກມໄວ້ຢູ່ເນາະ ເພື່ອກົດດັນບໍ່ໃຫ້ໄວລຸ້ນໄຟຟ້າໄດ້ຂຶ້ນບານງ່າຍ. ເຖິງຈະນຳ 2 ປະຕູ ແຕ່ກໍຕ້ອງໄດ້ເຊັດເກມຮັບເນາະ ໃຫ້ລະອຽດ. ຂຶ້ນບານໄປທາງດ້ານຊ້າຍ ນ້ອຍ ນ້ອຍ ໂອ້ ຖືກຜູ້ເລ່ນລຸ້ນ ເອົາ ມາເບິ່ງລູກຟຣີຄິກຂອງແຈັກ ໂດຍຜູ້ເລ່ນໝາຍເລກ 66 ຈະເປີດ ຫຼື ຈະຍິງ? ໂອ້ໂຫ ຍິງທະລຸກຳແພງເລີຍ. ຖືວ່າເປັນປະຕູທີສາມໜີຫ່າງ ໂອ້ ຖືວ່າໂອກາດສົດໃສເນາະ ໂອກາດທີ່ຈະພັກຜ່ອນນັກເຕະຕົວຫຼັກໄວ້ ກໍຖືວ່າມີໂອກາດສູງ ນຳຄືເກົ່າແຫຼະເນາະ ນຳຄືເກົ່າ. ເອົາ ໄວລຸ້ນໄຟຟ້າເນາະ ມີເທົ່າໃດກໍໃສ່ໃຫ້ເບິດ ເພິ່ນວ່າ ບໍ່ໄດ້ກໍບໍ່ເປັນຫຍັງ ຕ້ອງຍິງປະຕູໃຫ້ໄດ້ ເພິ່ນວ່າ. ຖືວ່າເນັ້ນຕໍ່ບານແລ້ວເນາະ ແຈັກສະປອດ ຖືວ່າໜີຫ່າງໄປຢູ່ 3 ປະຕູຕໍ່ 0. ຍັງຄອງບານໄວ້ຢູ່ ແຈັກສະປອດ. ດຽວຄ່ອຍປ່ຽນແກນມາ. ໂອ້ໂຫ ຈັງຫວະນີ້ຫຼອກ ສຸດຍອດເນາະ. ແຮງເລ່ນແຮງໜີຫ່າງເນາະ ໂອ້ ແຈັກສະປອດ ຖືວ່າຍິງສູງອີ່ຫຼີ. ຖືວ່າຍັງບໍ່ຜ່ອນເກມເນາະ ແຈັກສະປອດຍັງບໍ່ຜ່ອນເກມ. ໂອ້ ເລ່ນໂຊທັກສະເລີຍ ຜູ້ເລ່ນຂອງແຈັກ. ບານຖືກມືຜູ້ເລ່ນຂອງແຈັກ. ເອົາ ໄວລຸ້ນໄຟຟ້າເນາະ ຕ້ອງການຍິງປະຕູໄຂ່ແຕກໃຫ້ໄດ້. ໂອ້ໂຫ ຍິງເຂົ້າ. ຈາກຜູ້ເລ່ນ ດຽວ ໂອ້ ໝາຍເລກ 04 ເນາະ ໝາຍເລກ 04 ຂອງໄຟຟ້າ. ຂອບໃຈປານິກເນາະ ປານິກມີເປັດຕິ່ງຊຳເນາະ ເພິ່ນອຸປະຖຳມີໃຫ້ທາງຄະນະເຮົາ. ຖືວ່າເພິ່ນມາຄັ້ງນີ້ມາຮ່ວມກັບເອັນເຈເນາະ ມາເອັກກັບເອັນເຈ. ເອົາ ຂອບໃຈ ມາເບິ່ງເນາະ ຈະຈົບແນວໃດ? ຄູ່ນີ້ຈະຈົບທີ່ 4-1 ຫຼືຈະມີປາຕິຫານ? ຈັງຫວະໄດ້ປຽບ ກຳມະການໃຫ້ຫຼິ້ນຕໍ່. ເປັນບານຕັ້ງເຕະຂອງແຈັກສະປອດ. ຖືວ່ານັບຖອຍຫຼັງເນາະ ຖືວ່າເວລາ ໄວລຸ້ນໄຟຟ້າຕ້ອງການຍິງອີກໃຫ້ໄດ້. ຖືວ່າຈົບການແຂ່ງຂັນເນາະ ສະໜາມທີໜຶ່ງ ຜົນການແຂ່ງຂັນ ແຈັກສະປອດເອົາຊະນະໄວລຸ້ນໄຟຟ້າໄປດ້ວຍ 4 ປະຕູຕໍ່ 1. ແຈັກສະປອດໄດ້ຜ່ານເຂົ້າສູ່ຮອບແປດທີມ, ໄວລຸ້ນໄຟຟ້າ ຈອດທີ່ຮອບເພອອຟ ແຕ່ວ່າເຮົາຈະພັກປະມານ15 ນາທີເນາະ ໃຫ້ນັກກິລາໄດ້ພັກຜ່ອນ. ແຕ່ວ່າຄາດກາຈະເລີ່ມແຂ່ງຂັນເນາະ ສຳລັບແຈັກສະປອດເນາະ ຖືວ່າຜ່ານເຂົ້າຮອບແປດທີມ ໄດ້ຮັບເນາະ ຄາສເບີກໄປຫົກກະປ໋ອງເນາະ ທີມໃດເຂົ້າຮອບແປດທີມ.